ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ ໝັ້ນຍືນ ໝັ້ນຍືນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບການສະຖາປະນາຂຶ້ນໃນວັນທີ 2 ທັນວາ ປີ 1975 ເປັນປະເທດທີ່ມີສິລະປະວັດທະນະທຳສວຍງາມ ແລະ ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີເນື້ອທີ່ທັງໝົດ 236,800 ກິໂລຕາແມັດ, ມີຊາຍແດນທິດເໜືອຕິດກັບສາທາລະນະລັດປະຊາຊົນຈີນ, ທິດໃຕ້ຕິດກັບລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບສາທາລະນະລັດສັງຄົມນິຍົມຫວຽດນາມ, ທິດຕາເວັນຕົກຕິດກັບລາຊະອານາຈັກໄທ ແລະ ທິດຕາເວັນຕົກສຽງເໜືອຕິດກັບສາທາລະນະລັດສະຫະພາບມຽນມາ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ພ້ອມກັນປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາປະເທດຊາດ, ໂດຍສະເພາະການດຳເນີນພາລະກິດປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ ເພື່ອຂຸດຄົ້ນ ແລະ ເສີມຂະຫຍາຍກຳລັງແຮງສັງລວມຂອງຊາດ ແລະ ຂອງຍຸກສະໄໝ ເຂົ້າໃນການສືບຕໍ່ສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ເພື່ອເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ຂຶ້ນເທື່ອລະກ້າວຢ່າງບໍ່ຢຸດຢັ້ງ. ເມື່ອຫວນຄືນປະຫວັດສາດແຫ່ງຄວາມເອກອ້າງທະນົງໃຈຂອງຊາດລາວພວກເຮົາ ກ່ອນໜ້ານີ້ 672 ປີ ຄືໃນປີ 1353 ເຈົ້າຟ້າງຸ່ມມະຫາລາດ ວີລະກະສັດຜູ້ຍິ່ງໃຫຍ່ ໄດ້ນຳພາປະຊາຊົນທ້ອນໂຮມແຜ່ນດິນລາວລ້ານຊ້າງໃຫ້ເປັນເອກະພາບໜຶ່ງດຽວ. ຫຼັງຈາກນັ້ນ, ໃນລາຊະການຂອງກະສັດລາວອົງຕໍ່ໆມາ ກໍໄດ້ສືບຕໍ່ນຳພາສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງເລື້ອຍມາ. ແຕ່ໜ້າເສຍດາຍ, ປະເທດລາວລ້ານຊ້າງ ທີ່ອຸດົມສົມບູນດ້ວຍຊັບໃນດິນສິນໃນນ້ຳ, ມັ່ງຄັ່ງສົມບູນດ້ວຍສິລະປະວັດທະນະທຳ ໄດ້ຕົກເປັນຫົວເມືອງຂຶ້ນຂອງພວກສັກດິນາຕ່າງດ້າວ ແຕ່ປີ 1778 ຫາປີ 1893 ເຊິ່ງກິນເວລາປະມານ 115 ປີ ກາຍໜຶ່ງສະຕະວັດ. ຫຼັງຈາກນັ້ນ, ໃນລະຫວ່າງປີ 1893 ຫາປີ 1975 ກໍຕົກຢູ່ໃນແອບຄອບຄອງຂອງພວກລ່າເມືອງຂຶ້ນຂອງພວກຟາຊິດ ແລະ ພວກຈັກກະພັດ ເປັນເວລາ 82 ປີ, ເຊິ່ງລວມແລ້ວ ປະເທດລາວລ້ານຊ້າງທີ່ແສນຮັກຂອງພວກເຮົາ ໄດ້ຕົກເປັນຫົວເມືອງຂຶ້ນຂອງຊາດອື່ນດົນນານເຖິງປະມານ 197 ປີ, ເຊິ່ງເປັນເວລາເກືອບສອງສະຕະວັດ ທີ່ຄຸນຄ່າອາລິຍະທຳຂອງຊາດລາວ, ປະເທດຊາດບ້ານເມືອງ, ເຮືອນຊານບ້ານຊ່ອງ, ວັດວາອາຮາມ, ໄຮ່ນາຮົ້ວສວນ ຖືກທຳລາຍເຜົາຜານຢ່າງຫຼວງຫຼາຍ, ເປັນໄລຍະເວລາແຫ່ງການສູນເສຍອິດສະຫຼະພາບ, ຄວາມເປັນເຈົ້າຕົນເອງຂອງປະຊາຊົນລາວບັນດາເຜົ່າ, ທັງເປັນໄລຍະເວລາແຫ່ງການສູນເສຍເລືອດເນື້ອເຫື່ອໄຂ ແລະ ຢາດນ້ຳຕາ ທີ່ເກີດຈາກຄວາມທຸກໂສກທໍລະມານແສນສາຫັດ ຍ້ອນຖືກກົດຂີ່ຂູດຮີດຂົ່ມເຫງ ແລະ ເຂັ່ນຂ້າຢ່າງໂຫດຮ້າຍປ່າເຖື່ອນ. ຍ້ອນບໍ່ສາມາດທົນຝືນເຫັນຊະຕາກຳຂອງຊາດຂອງປະຊາຊົນລາວບັນດາເຜົ່າທີ່ຖືກກົດຂີ່ຂູດຮີດຢ່າງໄຮ້ປານີ ໃນລະຫວ່າງທີ່ຕົກເປັນຫົວເມືອງຂຶ້ນຂອງສັກດິນາ, ຟາຊິດ ແລະ ຈັກກະພັດຕ່າງດ້າວນັ້ນ, ກໍໄດ້ມີວີລະກະສັດ, ເຈົ້າກົກເຈົ້າເຫຼົ່າ ແລະ ປະຊາຊົນທ້ອງຖິ່ນຕ່າງໆ ຜູ້ເກັ່ງກ້າອາດຫານ ລຸກຂຶ້ນຕໍ່ສູ້ເພື່ອຍາດເອົາອິດສະຫຼະພາບ ແລະ ຄວາມເປັນເອກະລາດຂອງຊາດ ເປັນຕົ້ນ ຂະບວນການຕໍ່ສູ້ຂອງເຈົ້າອະນຸວົງໃນປີ 1827 ຫາປີ 1828, ຂະບວນການຕໍ່ສູ້ຂອງພໍ່ກະດວດໃນປີ 1901 ຫາປີ 1903, ຂະບວນການຕໍ່ສູ້ຂອງອົງແກ້ວອົງກົມມະດຳໃນປີ 1901 ຫາປີ 1937, ຂະບວນການຕໍ່ສູ້ຂອງເຈົ້າຟ້າປັດໄຈໃນປີ 1918 ຫາປີ 1922, ຂະບວນການຕໍ່ສູ້ຂອງນາຍຄູຄຳໃນປີ 1920 ແລະ ຂະບວນການຕໍ່ສູ້ຂອງປະຊາຊົນເຜົ່າອື່ນໆ, ເຊິ່ງຂະບວນການລຸກຮືຂຶ້ນຕໍ່ສູ້ຕ່າງໆທີ່ກ່າວມານັ້ນ ເຖິງວ່າຈະບໍ່ໄດ້ຮັບໄຊຊະນະກໍຕາມ, ແຕ່ໄດ້ກາຍເປັນໜໍ່ແໜງ ແລະ ມູນເຊື້ອແຫ່ງການຕໍ່ສູ້ອັນພີລະອາດຫານ ບໍ່ຍອມຈຳນົນຂອງບັນພະບຸລຸດລາວ ຜູ້ມີນ້ຳໃຈເສຍສະຫຼະອັນຍິ່ງໃຫຍ່ ເພື່ອຄວາມເປັນເອກະລາດຂອງຊາດລາວ. ຍ້ອນເຫັນໄດ້ແສງສະຫວ່າງເຍືອງທາງຈາກລັດທິມາກເລນິນ, ມາເຖິງວັນທີ 22 ມີນາ ປີ 1955 ພັກປະຊາຊົນລາວ ຫຼື ພັກປະຊາຊົນປະຕິວັດລາວໃນປັດຈຸບັນ, ເຊິ່ງເປັນພັກທີ່ຍຶດໝັ້ນລັດທິມາກເລນິນ ແລະ ມູນເຊື້ອອັນດີງາມຂອງຊາດລາວ ເປັນພື້ນຖານແນວຄິດ ແລະ ທິດສະດີຂອງພັກ, ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການ ຢູ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ ໂດຍມີປະທານໄກສອນ ພົມວິຫານ ເປັນເລຂາທິການ. ເຊິ່ງໃນໂອກາດທີ່ເປັນນິມິດໝາຍທາງດ້ານປະຫວັດສາດແຫ່ງການສ້າງຕັ້ງພັກໃນຄັ້ງນີ້, ພັກໄດ້ວາງທິດທາງລວມແຫ່ງການນຳພາ ຄື ນຳພາທົ່ວປວງຊົນ ສາມັກຄີຕໍ່ສູ້ ເຮັດສຳເລັດພາລະກິດປົດປ່ອຍຊາດ, ສ້າງປະເທດລາວໃຫ້ກາຍເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການແລ້ວ, ພັກກໍໄດ້ສືບຕໍ່ເຮັດໜ້າທີ່ປຸກລະດົມຂົນຂວາຍ, ນຳພາປະຊາຊົນລາວບັນດາເຜົ່າ ເຕົ້າໂຮມກັນເຂົ້າເປັນກ້ອນກຳລັງມະຫາສາມັກຄີເອກະພາບ, ຕໍ່ສູ້ຕ້ານກັບພວກສັກດິນາຂາຍຊາດ ແລະ ຈັກກະພັດຜູ້ຮຸກຮານ, ຈົນສາມາດຕີເອົາຊະນະຫຼາຍບັ້ນຮົບ ເດັດຂາດມີໄຊເປັນກ້າວໆມາ. ເປັນເງື່ອນໄຂເອື້ອອຳນວຍເພື່ອກ້າວໄປເຖິງການຍຶດອຳນາດການປົກຄອງທັງໝົດມາຢູ່ໃນກຳມືຂອງປະຊາຊົນ. ພັກຈຶ່ງໄດ້ນຳພາປະຊາຊົນລາວບັນດາເຜົ່າ ດຳເນີນຍຸດທະສາດເພື່ອປົດແອກຄອບຄອງຈາກພວກຈັກກະພັດ ແລະ ສັກດິນາຂາຍຊາດອອກຈາກແຜ່ນດິນລາວ, ຄົນລາວ ແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ດ້ວຍການປະຕິບັດສາມບາດຄ້ອນຍຸດທະສາດ ຄື ໜຶ່ງ ບາດຄ້ອນການລຸກຮືຂຶ້ນ ຍຶດອຳນາດຂອງມະຫາຊົນ, ສອງ ບາດຄ້ອນກອງທະຫານຂອງຝ່າຍຂົວແຍກຕົວອອກ ແລ້ວມາຮ່ວມມືກັບບັນດາກຳລັງຮັກຊາດ, ສາມ ບາດຄ້ອນໃຊ້ກຳລັງຂອງບັນດາກຳລັງປະກອບອາວຸດຮັກຊາດເປັນກຳລັງໜູນໜີບ. ຈາກນັ້ນມາຮອດທ້າຍເດືອນສິງຫາ ປີ 1975 ກົງຈັກການປົກຄອງ ແລະ ກອງທະຫານຂອງຝ່າຍສັກດິນາຂາຍຊາດ ແຕ່ຂັ້ນແຂວງລົງເຖິງຂັ້ນຮາກຖານໃນທົ່ວປະເທດ ຖືກລົບລ້າງສິ້ນເຊີງ, ເຮັດໃຫ້ເຈົ້າມະຫາຊີວິດຈຳຕ້ອງຍອມສະຫຼະລາຊະບັນລັງ. ລະບອບສັກດິນາໄດ້ຖືກລົບລ້າງ ແລ້ວສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນແທນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975 ໂດຍເລືອກຕັ້ງທ່ານ ສຸພານຸວົງ ເປັນປະທານປະເທດ, ທ່ານ ໄກສອນ ພົມວິຫານ ເປັນນາຍົກລັດຖະມົນຕີ. ການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືເປັນບາດກ້າວເລີ່ມຕົ້ນປະຫວັດສາດໜ້າໃໝ່ຂອງຊາດລາວ ທີ່ເຕັມໄປດ້ວຍຄວາມປີຕິຊື່ນຊົມຍິ່ງຂອງປວງຊົນລາວທັງຊາດ, ເຊິ່ງເປັນການເປີດສັກກະລາດໜ້າໃໝ່ແຫ່ງການຫຼອມລວມຈິດໃຈຂອງຄົນລາວໃຫ້ເປັນໜຶ່ງດຽວເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດທີ່ແສນຮັກຂອງຕົນ ໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນຂຶ້ນໄປເລື້ອຍໆ ຕາມຈຸດໝາຍ ແລະ ທິດທາງລວມຂອງພັກທີ່ໄດ້ກຳນົດໄວ້ໃນມື້ປະກາດສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ປາກົດຜົນເປັນຈິງເທື່ອລະກ້າວ. ໃນຂະນະທີ່ພາກລັດ ແລະ ປະຊາຊົນທັງຊາດກຳລັງຊື່ນຊົມຍິນດີໃນລະບອບໃໝ່ຢູ່ນັ້ນ, ປະເທດຊາດຂອງພວກເຮົາພັດກຳລັງປະເຊີນກັບຂໍ້ຫຍຸ້ງຍາກ, ສິ່ງທ້າທາຍ ແລະ ສິ່ງທົດສອບອັນໃໝ່ຫຼາຍປະການ ໃນການດຳເນີນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນຕົ້ນແມ່ນບັນດາອິດທິກຳລັງປໍລະປັກ ຍັງສຸມໃສ່ມ້າງເພທຳລາຍການປະຕິວັດໃນທຸກດ້ານ ດ້ວຍກົນອຸບາຍທີ່ມີຫຼາຍຮູບຫຼາຍສີ ທີ່ເລິກແລບທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ການຕ່າງປະເທດ, ໂດຍມີຈຸດປະສົງມ້າງເພທຳລາຍການປະຕິວັດໃນສະເພາະໜ້າ ແລະ ຍາວນານ, ຫວັງໂຄ່ນລົ້ມລະບອບໃໝ່ຂອງພວກເຮົາທັນທີທີ່ຍັງອ່ອນນ້ອຍ ໃຫ້ຕາຍຄາອູ່. ບວກໃສ່ປະເທດເຮົາຍັງມີສິ່ງທ້າທາຍອັນໃຫຍ່ຫຼວງ ຈາກຜົນຂອງສົງຄາມທີ່ແກ່ຍາວເປັນເວລາຫຼາຍສິບປີຢູ່ຜືນແຜ່ນດິນລາວ. ເຊິ່ງສິ່ງດັ່ງກ່າວໄດ້ປະໄວ້ຮ່ອງຮອຍຄວາມເສຍຫາຍຈາກການຖິ້ມລະເບີດຍິງທຳລາຍເຜົາຜານ. ອັນໜ້າເສົ້າທີ່ສຸດແມ່ນຍັງມີລະເບີດບໍ່ທັນແຕກຈຳນວນຫຼວງຫຼາຍໄດ້ຕົກຄ້າງຢັງຢາຍທົ່ວດິນລາວ. ມັນໄດ້ກາຍເປັນມະຫັນຕະໄພຂົ່ມຂູ່ການດຳລົງຊີວິດ ແລະ ຊີວິດອິນຊີຂອງປະຊາຊົນລາວ, ກໍຄືການພັດທະນາປະເທດດ້ານຕ່າງໆ. ບໍ່ພໍເທົ່ານັ້ນ, ລະບອບເກົ່າຍັງໄດ້ປະຖິ້ມພື້ນຖານເສດຖະກິດອັນລ້າຫຼັງໄວ້ໃຫ້ອຳນາດການປົກຄອງໃໝ່ປະຕິວັດຂອງພວກເຮົາ, ເປັນຕົ້ນແມ່ນການກະສິກຳທີ່ຖືວ່າເປັນຂະແໜງພື້ນຖານຂອງເສດຖະກິດແຫ່ງຊາດ ແມ່ນຖືກປ່ອຍປະລະເລີຍ, ເຮັດໃຫ້ສະບຽງອາຫານບໍ່ພຽງພໍກັບຄວາມຕ້ອງການ, ເປັນເຫດໃຫ້ປະຊາຊົນໃນຫຼາຍບໍລິເວນອຶດຢາກມາກແຄ້ນ. ດ້ານຄົມມະນາຄົມ ມີເສັ້ນທາງພຽງປະມານ 12,000 ກວ່າກິໂລແມັດເທົ່ານັ້ນ. ທາງເລກທີ 13 ເປັນເສັ້ນທາງທີ່ຍາວທີ່ສຸດ, ແຕ່ສາມາດໃຊ້ໄດ້ສະດວກທັງລະດູແລ້ງ ແລະ ລະດູຝົນພຽງບາງສ່ວນເທົ່ານັ້ນ. ດ້ານອຸດສາຫະກຳກໍບໍ່ໄດ້ຮັບການພັດທະນາ, ທົ່ວປະເທດມີໂຮງງານຂະໜາດນ້ອຍພຽງປະມານ 20 ແຫ່ງ. ສ່ວນດ້ານວັດທະນະທຳສັງຄົມ, ປະຊາຊົນ 90 ສ່ວນຮ້ອຍບໍ່ຮູ້ໜັງສື. ພາສາລາວບໍ່ໄດ້ຮັບການສົ່ງເສີມ, ຈຳນວນປະຊາຊົນທີ່ຮຽນຈົບຊັ້ນກາງ ແລະ ຊັ້ນສູງແມ່ນມີໜ້ອຍທີ່ສຸດ. ວັດທະນະທຳຊອດກະຈາ ແລະ ໄພສັງຄົມອື່ນໆແຜ່ຂະຫຍາຍຢ່າງຫຼວງຫຼາຍ. ດ້ານສາທາລະນະສຸກ, ປິ່ນປົວສຸຂະພາບຂອງປະຊາຊົນ ແມ່ນບໍ່ໄດ້ຮັບການເອົາໃຈໃສ່ເທົ່າທີ່ຄວນ, ໂດຍສະເພາະຢູ່ໃນເຂດຊົນນະບົດ, ອັດຕາສ່ວນພະຍາດລະບາດຢູ່ໃນກຸ່ມເດັກນ້ອຍແມ່ນສູງ. ຍ້ອນແນວນັ້ນ, ໃນເບື້ອງຕົ້ນ, ພັກລັດຈຶ່ງໄດ້ສູ້ຊົນປະຕິບັດແຜນນະໂຍບາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງຕາມທິດສັງຄົມນິຍົມ, ປຸກລະດົມປະຊາຊົນເຂົ້າຮ່ວມໃນແນວຮົບການຜະລິດກະສິກຳ, ຟື້ນຟູນາເຮື້ອ, ຊາວນາໃໝ່, ນຳໃຊ້ເຕັກນິກໃໝ່ເຂົ້າໃນການຜະລິດກະສິກຳ, ຟື້ນຟູການຜະລິດຂອງໂຮງຈັກໂຮງງານ, ປັບປຸງທະນາຄານແຫ່ງລັດ, ປະຕິບັດລະບອບການເງິນທີ່ເປັນເອກະພາບໃນທົ່ວປະເທດ, ຟື້ນຟູ ແລະ ສ້ອມແປງຖະໜົນຫົນທາງ, ຈັດຕັ້ງຈໍລະຈອນແຈກຢາຍຜະລິດຕະພັນສິນຄ້າ ລະຫວ່າງບໍລິເວນເຂດແຂວງຕ່າງໆ, ເຮັດໃຫ້ເສດຖະກິດຂອງຊາດທີ່ຖືກຕັດແບ່ງເປັນເວລາຫຼາຍສິບປີ ໄດ້ເປັນລະບົບທີ່ມີຄວາມເປັນເອກະພາບ. ບັນດາວິທີການທາງດ້ານເສດຖະກິດອັນຕັ້ງໜ້າທີ່ກ່າວມານັ້ນ, ເຖິງວ່າຍັງບໍ່ທັນຄົບຖ້ວນກໍຕາມ, ແຕ່ມັນໄດ້ປະກອບສ່ວນສຳຄັນກຳຈັດຄວາມຫຍຸ້ງຍາກ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເທື່ອລະກ້າວ. ວັນທີ 2 ທັນວາ ຊຶ່ງເປັນວັນຊາດທີ່ມີກຽດສະຫງ່າງາມຂອງຊາດເຮົາຄົບຮອບ 1 ປີ. ພວກເຮົາໝົດທຸກຄົນ ໃຜໆກໍລ້ວນມີຄວາມທະນົງໃຈ ທີ່ເຫັນວ່າໃນປີໜຶ່ງທີ່ຜ່ານມາ ດ້ວຍການທົດສອບນານາປະການ ແລະ ເຕັມໄປດ້ວຍຄວາມຫຍຸ້ງຍາກອັນຫຼວງຫຼາຍພາຍມາກນັ້ນ, ລັດປະຊາທິປະໄຕປະຊາຊົນ ລັດທຳອິດໃນປະຫວັດສາດພັນໆປີຂອງຊາດເຮົາ ໄດ້ຢືນຢູ່ຢ່າງໝັ້ນຄົງ ແລະ ພວມສືບຕໍ່ເສີມຂະຫຍາຍລັກສະນະດີເລີດຂອງລະບອບໃໝ່ ອັນເປັນລະບອບການເມືອງທີ່ກ້າວໜ້າຂອງມວນມະນຸດ ສາທາລະນະລັດປະຊາທິປະໄຕປະຊາຊົນລາວໝັ້ນຍືນ. ເພື່ອສືບຕໍ່ປັບປຸງພື້ນຖານເສດຖະກິດສັງຄົມຂອງຊາດ ກໍຄືຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເທື່ອລະກ້າວ, ກອງປະຊຸມຄະນະບໍລິຫານງານສູນກາງພັກຄັ້ງທີ 5 ສະໄໝທີ 2 ກໍໄດ້ວາງທິດທາງໜ້າທີ່ວຽກງານສະເພາະໜ້າຫຼາຍດ້ານ. ຈາກນັ້ນລັດຖະບານກໍໄດ້ຫັນເອົາທິດທາງດັ່ງກ່າວມາເປັນແຜນການຟື້ນຟູເສດຖະກິດສັງຄົມ 3 ປີ ໃນໄລຍະປີ 1978 ຫາປີ 1980. ຜ່ານການປະຕິບັດແຜນດັ່ງກ່າວ ເຮັດໃຫ້ພື້ນຖານເສດຖະກິດມີບາດກ້າວຂະຫຍາຍຕົວໃໝ່, ມູນຄ່າການຜະລິດອຸດສາຫະກຳເພີ່ມຂຶ້ນ 2.2 ເທົ່າ ທຽບໃສ່ປີ 1976, ໄດ້ສຳເລັດການສ້າງເຂື່ອນໄຟຟ້ານ້ຳງື່ມ 2 ຍົກສະມັດຖະພາບແຕ່ 30,000 ຂຶ້ນເປັນ 110,000 ກິໂລວັດ, ກໍ່ສ້າງທາງໃໝ່ ແລະ ສ້ອມແປງທາງເກົ່າເກືອບ 3,000 ກິໂລແມັດ. ດ້ານວຽກງານສຶກສາໄດ້ມີການຂະຫຍາຍຕົວ, ສາມາດລົບລ້າງຄວາມບໍ່ຮູ້ໜັງສືໄດ້ 80 ສ່ວນຮ້ອຍ, ໄດ້ມີນັກຮຽນປະຖົມເພີ່ມຂຶ້ນສອງເທົ່າ, ນັກຮຽນມັດທະຍົມເພີ່ມຂຶ້ນຫົກເທົ່າ, ນັກຮຽນອຸດົມເພີ່ມຂຶ້ນ 11 ເທົ່າ, ມີມະຫາວິທະຍາໄລ, ສະຖາບັນການສຶກສາຂັ້ນສູງ ແລະ ໂຮງຮຽນວິຊາຊີບເກືອບ 40 ແຫ່ງໃນທົ່ວປະເທດ. ວັດທະນະທຳ, ສິລະປະ, ວັນນະຄະດີມະຫາຊົນ ໄດ້ຮັບການສົ່ງເສີມ ແລະ ຂະຫຍາຍຕົວ. ດ້ານສາທາລະນະສຸກໄດ້ຮັບການປັບປຸງ, ມີພະນັກງານສາທາລະນະສຸກເພີ່ມຂຶ້ນ 20 ສ່ວນຮ້ອຍ, ຮາກຖານການປິ່ນປົວພະຍາດເພີ່ມຂຶ້ນ 1.75 ເທົ່າ, ຈຳນວນຕຽງນອນຂອງຄົນເຈັບເພີ່ມຂຶ້ນ 1.8 ເທົ່າ. ຍ້ອນເຫັນໄດ້ຜົນສຳເລັດຂອງແຜນຟື້ນຟູເສດຖະກິດສັງຄົມ 3 ປີ ກໍຄືເພື່ອສືບຕໍ່ນຳພາປະເທດຊາດກ້າວຂຶ້ນສູ່ບາດກ້າວຂະຫຍາຍຕົວໃໝ່, ພ້ອມທັງເພື່ອສ້າງພື້ນຖານໃຫ້ແກ່ການກໍ່ສ້າງ ແລະ ພັດທະນາເສດຖະກິດສັງຄົມຂອງປະເທດໃຫ້ເຕີບໃຫຍ່ເຂັ້ມແຂງຂຶ້ນເທື່ອລະກ້າວ. ດັ່ງນັ້ນ, ພັກລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ປີ 1981 ຫາປີ 1985 ຄັ້ງທີ 1 ຂຶ້ນ, ໂດຍໄດ້ສູ້ຊົນກໍ່ສ້າງພື້ນຖານເສດຖະກິດທີ່ເປັນເອກະລາດ ແລະ ສັງຄົມນິຍົມ, ອອກແຮງຂະຫຍາຍການຜະລິດກະສິກຳ, ປ່າໄມ້, ຫັດຖະກຳ, ອຸດສາຫະກຳນ້ອຍ, ອຸດສາຫະກຳເບົາ ແລະ ບາງຂະແໜງອຸດສາຫະກຳອື່ນໆ ບົນພື້ນຖານການຈັດຕັ້ງການຜະລິດຄືນໃໝ່. ສູ້ຊົນສ້າງພື້ນຖານວັດຖຸຈຳນວນໜຶ່ງທີ່ຈຳເປັນໃຫ້ໄດ້ເບື້ອງຕົ້ນ. ຕົ້ນຕໍແມ່ນສ້າງລະບົບຄົມມະນາຄົມຂົນສົ່ງ, ໄປສະນີ, ໂທລະຄົມມະນາຄົມ, ອອກແຮງຈັດຕັ້ງຂອດແຈກຢາຍຈໍລະຈອນສິນຄ້າ ເພື່ອຮັບປະກັນຊຸກຍູ້ການຜະລິດໃຫ້ຂະຫຍາຍຕົວ, ສ້າງເສດຖະກິດສູນກາງ ໄປພ້ອມກັບການອອກແຮງສ້າງເສດຖະກິດທ້ອງຖິ່ນ, ສ້າງໃຫ້ເປັນໂຄງປະກອບທີ່ເປັນເອກະພາບເທື່ອລະກ້າວ, ໂດຍມີການແບ່ງຂັ້ນທີ່ສົມເຫດສົມຜົນຢ່າງຈະແຈ້ງ. ເພື່ອເສີມຂະຫຍາຍທ່າແຮງຂອງທ້ອງຖິ່ນ, ໃຊ້ທຸກວິທີການເພື່ອບຳລຸງບູລະນະ ແລະ ເປີດກວ້າງບັນດາລະບົບການສຶກສາທັງອະນຸບານ, ບຳລຸງວັດທະນະທຳ, ສາມັນສຶກສາ, ອາຊີວະສຶກສາ, ສົມທົບລະຫວ່າງເສດຖະກິດກັບການປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສົມທົບທັງສາມດ້ານຢ່າງແໜ້ນແຟ້ນ ຄື ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ດີ, ເພີ່ມທະວີຮາກຖານການເມືອງ ແລະ ປົວແປງຊີວິດການເປັນຢູ່ຂອງປະຊາຊົນເຜົ່າຕ່າງໆໃຫ້ດີຂຶ້ນ. ຈາກການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 1 ປີ 1981 ຫາປີ 1985 ເຮັດໃຫ້ລວມຍອດຜະລິດຕະພັນພາຍໃນປີ 1985 ເພີ່ມຂຶ້ນ 54 ສ່ວນຮ້ອຍ, ລາຍຮັບແຫ່ງຊາດເພີ່ມຂຶ້ນ 48 ສ່ວນຮ້ອຍ. ການຜະລິດກະສິກຳກໍມີການຂະຫຍາຍຕົວ, ປະລິມານເຂົ້າເປືອກບັນລຸໄດ້ 1.4 ລ້ານໂຕນ, ສະເລ່ຍຕໍ່ຫົວຄົນໄດ້ 375 ກິໂລກຣາມຕໍ່ປີ, ເຊິ່ງສາມາດກຸ້ມຕົນເອງທາງດ້ານທັນຍາຫານໂດຍພື້ນຖານ. ການປູກກາເຟເພີ່ມຂຶ້ນສອງເທົ່າ, ການລ້ຽງສັດ ງົວ ຄວາຍ ເພີ່ມຂຶ້ນ 1.6 ເທົ່າ, ຜະລິດຕະພັນອຸດສາຫະກຳເພີ່ມຂຶ້ນ 42 ສ່ວນຮ້ອຍ ເປັນຕົ້ນແມ່ນສັງກະສີ, ແຜ່ນແພ ແລະ ອື່ນໆ. ດ້ານຄົມມະນາຄົມແມ່ນມີຄວາມກ້າວໜ້າໄວພໍສົມຄວນ, ໄດ້ມີການສ້າງທາງໃໝ່ ແລະ ຟື້ນຟູຍົກລະດັບທາງເກົ່າໄດ້ 844 ກິໂລແມັດ. ດ້ານໂທລະຄົມມະນາຄົມທົ່ວປະເທດໄດ້ມີຕາໜ່າງສື່ສານທາງໄປສະນີ, ໂທລະສັບ, ໂທລະເລກ ເຊິ່ງສາມາດຕິດຕໍ່ກັບ 45 ປະເທດໃນທົ່ວໂລກ. ດ້ານການນຳເຂົ້າສົ່ງອອກ, ລັດໄດ້ສົ່ງເສີມໃຫ້ເອກະຊົນເຮັດການຈໍລະຈອນສິນຄ້າ, ຮັບໃຊ້ການໃຊ້ສອຍ ແລະ ການຜະລິດ, ເຮັດໃຫ້ມູນຄ່າການສົ່ງອອກເພີ່ມຂຶ້ນ 3.2 ເທົ່າ, ເຮັດໃຫ້ການຂາດດຸນການຄ້າກັບຕ່າງປະເທດຫຼຸດລົງຈາກ 80 ສ່ວນຮ້ອຍ ຍັງເຫຼືອ 50 ສ່ວນຮ້ອຍ. ດ້ານວັດທະນະທຳສັງຄົມ ກໍມີບາດກ້າວຂະຫຍາຍຕົວ, ໄດ້ສຳເລັດການລົບລ້າງຄວາມບໍ່ຮູ້ໜັງສືໃນທົ່ວປະເທດຂັ້ນພື້ນຖານ ຈາກເປົ້າໝາຍຜູ້ບໍ່ຮູ້ໜັງສື 765,000 ຄົນ, ລົບລ້າງໄດ້ 755,800 ຄົນ, ເທົ່າກັບ 98 ສ່ວນຮ້ອຍ. ຈຳນວນນັກຮຽນຊັ້ນຕ່າງໆໄດ້ເພີ່ມຂຶ້ນ 19 ສ່ວນຮ້ອຍ, ຄິດສະເລ່ຍພົນລະເມືອງສີ່ຄົນໃດ ແມ່ນມີໜຶ່ງຄົນໄດ້ໄປຮຽນ, ສາມາດສ້າງພະນັກງານສຳເລັດການສຶກສາຂັ້ນສູງ ແລະ ຂັ້ນມະຫາວິທະຍາໄລ 6,000 ຄົນ, ຂັ້ນກາງ ແລະ ຂັ້ນຕົ້ນ 22,000 ຄົນ. ດ້ານສາທາລະນະສຸກ ໄດ້ມີແພດໝໍເພີ່ມຂຶ້ນ 59 ສ່ວນຮ້ອຍ. ບົດບາດ ແລະ ອິດທິພົນຂອງປະເທດເຮົາໃນເວທີສາກົນນັບມື້ກວ້າງຂວາງ ແລະ ສູງເດັ່ນຂຶ້ນ. ສັງລວມແລ້ວ, ໃນບາດກ້າວເດີນທຳອິດແຫ່ງການກໍ່ສ້າງລະບອບໃໝ່ໃນໄລຍະ 10 ປີທຳອິດ, ເຖິງວ່າຈະປະເຊີນກັບຄວາມຫຍຸ້ງຍາກຫຼາຍປະການທີ່ສັດຕູກໍ່ຂຶ້ນ, ກໍຄືເກີດມາຈາກຈຸດເລີ່ມຕົ້ນຂອງປະເທດເຮົາຍັງຕ່ຳເກີນໄປ ແລະ ສະພາບການຫຼາຍດ້ານຍັງບໍ່ທັນໝັ້ນທ່ຽງ, ພ້ອມທັງບໍ່ທັນມີກົນໄກຄຸ້ມຄອງເສດຖະກິດທີ່ຄົບຊຸດ ແລະ ສອດຄ່ອງກໍຕາມ, ແຕ່ຍ້ອນມີຄວາມສາມັກຄີ, ຕັດສິນໃຈບຸກບືນກ້າວຂຶ້ນຂອງພະນັກງານ ແລະ ປະຊາຊົນທັງຊາດ, ມີການຊ່ວຍເຫຼືອອັນໃຫຍ່ຫຼວງຂອງສາກົນ ແລະ ຕົ້ນຕໍແມ່ນຍ້ອນມີການນຳພາອັນຖືກຕ້ອງ ແລະ ປະດິດສ້າງຂອງຄະນະນຳຂັ້ນຕ່າງໆ, ຕັ້ງແຕ່ສູນກາງລົງຮອດທ້ອງຖິ່ນຮາກຖານ. ສະນັ້ນ, ຈຶ່ງສາມາດປົກປັກຮັກສາເອກະລາດ, ອະທິປະໄຕ ແລະ ປົກປັກຮັກສາລະບອບໃໝ່ໄວ້ໄດ້ຢ່າງໝັ້ນຄົງ. ປະເທດຊາດມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ສາມາດປະຕິບັດບັນດາຈຸດໝາຍຂອງແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດຄັ້ງທີ 1 ສຳເລັດໂດຍພື້ນຖານ, ອັນໄດ້ປະກອບສ່ວນສ້າງປະຖົມປັດໄຈ ແລະ ເງື່ອນໄຂສະດວກໃຫ້ແກ່ການສືບຕໍ່ກ້າວຂຶ້ນຂອງປະເທດຊາດຂອງພວກເຮົາ. ອັນຜົນງານໃຫຍ່ອັນທີໜຶ່ງ ໝາຍວ່າໃນ 10 ປີນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຢືນໝັ້ນ ນັບມື້ນັບໜັກແໜ້ນຢູ່ໃນປ້ອມດ້ານໜ້າ ແລະ ໄດ້ກະທັບມ້າງທຸກກົນອຸບາຍລາຍຫຼ່ຽມຂອງສັດຕູ ບໍ່ວ່າຮູບໃດການໃດ. ອັນນັ້ນ ແລະ ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບກໍນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ຕິດພັນກັບການເຕີບໃຫຍ່ຂອງກຳລັງຂອງປະຊາຊົນ. ອັນນັ້ນເປັນຜົນງານອັນໃຫຍ່ອັນໜຶ່ງ. ແຕ່ຜົນງານອັນໃຫຍ່ອັນທີສອງແມ່ນພິສັງ? ແມ່ນການຟື້ນຟູເສດຖະກິດ ແລະ ການຂະຫຍາຍເສດຖະກິດ, ການດັດສ້າງ ແລະ ກໍ່ສ້າງສັງຄົມນິຍົມ ແລະ ພ້ອມກັນນັ້ນກໍການແກ້ໄຂບັນຫາສຶກສາວັດທະນະທຳຄືສັງຄົມ. ແຕ່ບົນພື້ນຖານແຫ່ງຄວາມສຳເລັດທີ່ກ່າວມານັ້ນ, ຍັງມີຫຼາຍບັນຫາ ແລະ ຂໍ້ຄົງຄ້າງຫຼາຍປະການ ທີ່ຈະຕ້ອງໄດ້ຮັບການປັບປຸງແກ້ໄຂໃຫ້ເໝາະສົມກັບສະພາບຄວາມເປັນຈິງຂອງປະເທດເຮົາ, ເປັນຕົ້ນ ກົນໄກບໍລິຫານຍັງມີລັກສະນະເກື້ອກຸນ, ຈຶ່ງເຮັດໃຫ້ການຜະລິດຂະຫຍາຍຕົວຊ້າ ເມື່ອທຽບໃສ່ຄວາມສາມາດບົ່ມຊ້ອນຂອງປະເທດທີ່ມີຢູ່. ຈັງຫວະການຂະຫຍາຍຕົວທາງເສດຖະກິດໂດຍລວມມີທ່າອ່ຽງຫຼຸດລົງ ເມື່ອທຽບໃສ່ໄລຍະປີ 1976 ຫາປີ 1980 ທີ່ເພີ່ມຂຶ້ນ 9 ສ່ວນຮ້ອຍຕໍ່ປີ, ແຕ່ໄລຍະປີ 1981 ຫາປີ 1985 ແມ່ນເພີ່ມຂຶ້ນສະເລ່ຍພຽງ 4.9 ສ່ວນຮ້ອຍຕໍ່ປີເທົ່ານັ້ນ. ການຈໍລະຈອນສິນຄ້າຍັງມີຫຼາຍຂອດຝືດເຄືອງ, ການຄົມມະນາຄົມບໍ່ທັນທະລຸລົງຫາກັນ, ການຄ້າຂາຍຮັບໃຊ້ເຂດພູດອຍ ແລະ ບໍລິເວນຫ່າງໄກສອກຫຼີກບໍ່ທັນດີ, ການຜະລິດທາງດ້ານອຸດສາຫະກຳ ເຖິງວ່າມີການເພີ່ມຂຶ້ນ ແຕ່ຍັງຊັກຊ້າ ຍ້ອນກົນໄກຄຸ້ມຄອງຍັງບໍ່ທັນໄດ້ດັດແປງ, ເຊິ່ງສະແດງອອກໃນປີ 1985 ທຶນຄົງທີ່ຂອງບັນດາໂຮງຈັກໂຮງງານທີ່ຂຶ້ນກັບບາງຂະແໜງພາກລັດເພີ່ມຂຶ້ນ 13 ເທົ່າ, ຖ້າທຽບໃສ່ປີ 1980 ກຳມະກອນໄດ້ເພີ່ມຂຶ້ນ 1.5 ເທົ່າ, ແຕ່ປະລິມານ ແລະ ຄຸນນະພາບຂອງຜະລິດຕະພັນບໍ່ສົມຄູ່ກັບການເພີ່ມຂຶ້ນຂອງທຶນ ແລະ ແຮງງານ. ຍ້ອນເຫັນໄດ້ສະພາບຄວາມເປັນຈິງດັ່ງກ່າວ, ພັກລັດເຮົາໄດ້ມີຄວາມສະດຸ້ງໄວ ລົງເລິກຄົ້ນຄວ້າຈຸດພິເສດ ສະພາວະຄວາມເປັນຈິງຂອງປະເທດເຮົາ, ສົມທົບກັບການຄົ້ນຄວ້າບົດຮຽນຂອງປະເທດເພື່ອນມິດ ແລະ ສາກົນ, ເຊິ່ງໄດ້ສ້າງຄວາມຮູ້ໃໝ່ ກ້າວໄປເຖິງການກະກຽມດຳເນີນການປ່ຽນແປງໃໝ່. ດັ່ງນັ້ນ, ມາເຖິງກອງປະຊຸມໃຫຍ່ຄັ້ງທີ 4 ຂອງພັກໃນປີ 1986 ຄຽງຄູ່ກັບການວາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 2 ປີ 1986 ຫາປີ 1990 ພັກກໍໄດ້ວາງແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ, ເຊິ່ງໃນນັ້ນໄດ້ເນັ້ນໜັກເຖິງການປ່ຽນແປງໃໝ່ທາງດ້ານຈິນຕະນາການ, ໄດ້ດັດແປງກົນໄກຄຸ້ມຄອງເສດຖະກິດ ແລະ ແບບແຜນວິທີເຮັດວຽກ. ການປ່ຽນແປງດ້ານເສດຖະກິດຕົ້ນຕໍແມ່ນປ່ຽນແປງໃໝ່ນະໂຍບາຍເສດຖະກິດ, ຫັນເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດ, ເພິ່ງຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດສິນຄ້າ, ຂະຫຍາຍເສດຖະກິດຫຼາຍພາກສ່ວນດ້ວຍຫຼາຍຮູບການກຳມະສິດ, ຫຼາຍຮູບການຈັດຕັ້ງຜະລິດທຸລະກິດ. ໃນນັ້ນ, ທຸກພາກສ່ວນເສດຖະກິດລ້ວນແຕ່ມີຄວາມສະເໝີພາບຕໍ່ໜ້າກົດໝາຍ. ການປ່ຽນແປງໃໝ່ທາງດ້ານກົນໄກຄຸ້ມຄອງເສດຖະກິດ ກໍໄດ້ຫັນປ່ຽນຈາກກົນໄກຄຸ້ມຄອງລວມສູນອາຍາສິດ, ບໍລິຫານເກື້ອກູນ ໄປສູ່ການໄລ່ລຽງທຸລະກິດເປີດກວ້າງ, ການພົວພັນຮ່ວມມືກັບຕ່າງປະເທດ ແລະ ເພື່ອຮັບປະກັນເຮັດໃຫ້ພາລະກິດປ່ຽນແປງໃໝ່ກ້າວໄປສູ່ຈຸດໝາຍ. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 4 ກໍໄດ້ວາງຫົກຫຼັກການຂອງການປ່ຽນແປງໃໝ່ຄື: ໜຶ່ງ, ຍຶດໝັ້ນຈຸດໝາຍສັງຄົມນິຍົມ, ກຳແໜ້ນລັກສະນະຂອງການປະຕິວັດຢູ່ປະເທດເຮົາໃນໄລຍະໃໝ່. ສອງ, ລັດທິມາກເລນິນເປັນພື້ນຖານແນວຄິດຂອງພັກເຮົາ, ຊີ້ນຳທຸກພາລະກິດຂອງປະຊາຊົນເຮົາ. ສາມ, ການນຳພາຂອງພັກເປັນເງື່ອນໄຂຕັດສິນຊີ້ຂາດໄຊຊະນະຂອງພາລະກິດປະຕິວັດຂອງປະຊາຊົນເຮົາ. ສີ່, ເຊີດຊູ ແລະ ເສີມຂະຫຍາຍປະຊາທິປະໄຕບົນພື້ນຖານຫຼັກການລວມສູນປະຊາທິປະໄຕ, ເອົາປະຊາຊົນເປັນກົກ ພາຍໃຕ້ການນຳພາຂອງພັກ. ຫ້າ, ເພີ່ມທະວີກຳລັງແຮງ ແລະ ຄວາມສັກສິດຂອງຜະເດັດການປະຊາທິປະໄຕປະຊາຊົນ. ຫົກ, ສົມທົບລະຫວ່າງລັດທິຮັກຊາດກັບລັດທິສາກົນກຳມະຊີບ ແລະ ສາກົນສັງຄົມນິຍົມ, ສົມທົບກຳລັງແຮງຂອງຊາດກັບກຳລັງແຮງຂອງຍຸກສະໄໝ. ດ້ວຍແນວທາງນະໂຍບາຍຂອງພັກລັດທີ່ຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ, ບວກໃສ່ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍປ່ຽນແປງໃໝ່ຮອບດ້ານມີຫຼັກການຂອງພັກ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ໃນແຕ່ລະຄັ້ງຂອງລັດຖະບານ. ມາຮອດປີ 2025 ເຊິ່ງເປັນປີທີ່ການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ເປັນປີມ້ວນທ້າຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເຫັນວ່າປະເທດຊາດອັນແສນຮັກຂອງພວກເຮົາໄດ້ມີຄວາມກ້າວໜ້າຫຼາຍດ້ານ. ເຖິງແມ່ນວ່າບາງໄລຍະສະພາບການບໍ່ເອື້ອອຳນວຍ ຍ້ອນສະພາບການສາກົນຜັນແປ, ເກີດໄພພິບັດທາງທຳມະຊາດ, ການແຜ່ລະບາດຂອງພະຍາດ ເຮັດໃຫ້ການພັດທະນາເສດຖະກິດສັງຄົມພົບຄວາມຫຍຸ້ງຍາກ, ຊີວິດການເປັນຢູ່ຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າຝືດເຄືອງ. ແຕ່ພາຍໃຕ້ການນຳພາອັນຖືກຕ້ອງຂອງພັກປະຊາຊົນປະຕິວັດລາວ ແລະ ການຄຸ້ມຄອງບໍລິຫານຂອງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສອດຄ່ອງກັບແນວທາງນະໂຍບາຍ, ບວກໃສ່ຄວາມເປັນເຈົ້າການຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດທຸກທ່ານ ແລະ ການປະກອບສ່ວນອັນໃຫຍ່ຫຼວງຂອງປະຊາຊົນລາວບັນດາເຜົ່າ ໄດ້ເຮັດໃຫ້ການພັດທະນາເສດຖະກິດສັງຄົມໂດຍສະເລ່ຍມີບາດກ້າວຂະຫຍາຍຕົວໃໝ່ເລື້ອຍມາໃນທຸກດ້ານ. ດ້ານການປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ມີຄວາມເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ, ໂດຍໄດ້ສຸມໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ກຳລັງພົນໄດ້ຮັບການກໍ່ສ້າງ ແລະ ປັບປຸງທາງດ້ານອາວຸດຍຸດໂທປະກອນ, ສິລະປະຍຸດ ແລະ ຍຸດທະວິທີຕ່າງໆ ໃຫ້ໜັກແໜ້ນ, ເຂັ້ມແຂງ, ມີແບບແຜນ ແລະ ທັນສະໄໝ, ມີຄວາມສາມາດປະຕິບັດໜ້າທີ່ປົກປັກຮັກສາອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ເຮັດໃຫ້ປະເທດຊາດ ແລະ ສັງຄົມລາວມີພື້ນຖານຄວາມສະຫງົບສຸກ, ປະກອບສ່ວນສຳຄັນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ດ້ານການປົກຄອງກໍໄດ້ຮັບການປັບປຸງ ແລະ ພັດທະນາຢ່າງບໍ່ຢຸດຢັ້ງ ເພື່ອໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງແຕ່ລະໄລຍະ, ເຊິ່ງປັດຈຸບັນໄດ້ແບ່ງການປົກຄອງອອກເປັນສອງຂັ້ນ ຄື ຂັ້ນສູນກາງ ແລະ ທ້ອງຖິ່ນ, ເຊິ່ງຢູ່ໃນຂັ້ນສູນກາງແມ່ນມີລັດຖະບານ ປະກອບມີບັນດາກະຊວງ ແລະ ອົງການທຽບເທົ່າ, ສ່ວນຢູ່ຂັ້ນທ້ອງຖິ່ນແມ່ນປະກອບມີແຂວງ, ນະຄອນຫຼວງ, ເມືອງ, ນະຄອນ ແລະ ຕາແສງ. ມີພະນັກງານລັດຖະກອນທັງໝົດ 168,572 ຄົນ, ຍິງ 80,950 ຄົນ, ມີພົນລະເມືອງ 7,647,000 ກວ່າຄົນ, ຍິງ 3,818,000 ກວ່າຄົນ. ເພື່ອເປັນເຄື່ອງມືໃນການປົກຄອງ ກໍຄືການຄຸ້ມຄອງບໍລິຫານລັດ, ສາມາດສ້າງຮ່າງກົດໝາຍ ເພື່ອສະເໜີໃຫ້ສະພາແຫ່ງຊາດພິຈາລະນາ ແລະ ຮັບຮອງເອົາໄດ້ 172 ສະບັບ. ເພື່ອສ້າງສະພາບເອື້ອອຳນວຍໃຫ້ແກ່ການສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມ ທີ່ປະກອບມີຫຼາຍພາກສ່ວນເສດຖະກິດ, ຫຼາຍຮູບການກຳມະສິດທີ່ມີຄວາມສະເໝີພາບກັນ, ແຂ່ງຂັນກັນ ແລະ ຮ່ວມມືກັນພາຍໃຕ້ກົດໝາຍ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້. ພັກ ແລະ ລັດຖະບານກໍໄດ້ເອົາໃຈໃສ່ໃນການຊຸກຍູ້ການພັດທະນາເສດຖະກິດຕາມທິດເພິ່ງຕົນເອງ, ເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ໂດຍການກຳນົດນະໂຍບາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໄປພ້ອມກັບການສ້າງພື້ນຖານໂຄງລ່າງ ແລະ ສ້າງປັດໄຈໃນການພັດທະນາເສດຖະກິດ ເປັນຕົ້ນ ໄດ້ເອົາໃຈໃສ່ໃນການສ້ອມແປງ, ຍົກລະດັບ ແລະ ກໍ່ສ້າງໂຄງລ່າງພື້ນຖານດ້ານຄົມມະນາຄົມຂົນສົ່ງ ເພື່ອເຊື່ອມໂຍງ, ເຊື່ອມຈອດຕາໜ່າງການຄົມມະນາຄົມຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າລະຫວ່າງພາຍໃນປະເທດ, ພາກພື້ນ ແລະ ສາກົນ ເປັນຕົ້ນແມ່ນການປັບປຸງກໍ່ສ້າງຂົວທາງ, ເດີ່ນບິນ, ທ່າເຮືອ, ທ່າຂົນຖ່າຍສິນຄ້າ ແລະ ອື່ນໆ. ປັດຈຸບັນທົ່ວປະເທດມີເສັ້ນທາງຍາວຫຼາຍກວ່າ 60,000 ກິໂລແມັດ, ໃນນັ້ນເປັນທາງປູເບຕົງ ແລະ ປູຢາງອັດສະຟານຫຼາຍກວ່າ 10,000 ກິໂລແມັດ, ມີທາງດ່ວນຍາວ 109 ກິໂລແມັດ, ມີເສັ້ນທາງລົດໄຟລາວ-ຈີນ, ເສັ້ນທາງລົດໄຟລາວ-ໄທ, ມີຂົວມິດຕະພາບຂ້າມນ້ຳຂອງລາວ-ໄທຫ້າແຫ່ງ, ລາວ-ມຽນມາໜຶ່ງແຫ່ງ, ມີເດີ່ນບິນພາຍໃນ ແລະ ສາກົນຫຼາຍແຫ່ງ, ມີທ່າເຮືອສາກົນລາວ-ຫວຽດນາມ, ທ່າບົກທ່ານາແລ້ງຢູ່ນະຄອນຫຼວງວຽງຈັນ, ທ່າບົກຢູ່ສະຫວັນນະເຂດ ແລະ ທ່າບົກຢູ່ຈຳປາສັກ. ຄຽງຄູ່ກັນນັ້ນ ກໍໄດ້ສ້າງ, ປັບປຸງ ແລະ ຍົກລະດັບພື້ນຖານໂຄງລ່າງດ້ານກະສິກຳ, ສ້າງເງື່ອນໄຂສະດວກໃຫ້ແກ່ການປູກຝັງລ້ຽງສັດ ເພື່ອຄ້ຳປະກັນສະບຽງອາຫານ, ໂພຊະນາການ ແລະ ເປັນສິນຄ້າ, ເປັນຕົ້ນ ການສ້າງລະບົບຊົນລະປະທານ, ການຄົ້ນຄວ້າວິໄຈ, ແນະນຳ ແລະ ສະໜອງແນວພັນພືດ ແລະ ສັດ, ເຮັດໃຫ້ມີເນື້ອທີ່ປູກເຂົ້າທົ່ວປະເທດທັງໝົດໃນປີ 2024 ປະມານ 1,003,367 ເຮັກຕາ, ຜົນຜະລິດສະເລ່ຍ 3.93 ໂຕນຕໍ່ເຮັກຕາ, ລວມຜົນການຜະລິດໄດ້ 3,009,200 ໂຕນ, ສາມາດຕອບສະໜອງການບໍລິໂພກພາຍໃນ ແລະ ມີສ່ວນແຮ່ໄວ້. ພິເສດຍັງໄດ້ຊຸກຍູ້ການນຳໃຊ້ເຕັກນິກໃໝ່ເຂົ້າໃນການປູກເຂົ້າໄດ້ສາມລະດູ ທີ່ມີສະມັດຕະພາບສູງເຖິງ 7.7 ໂຕນຕໍ່ເຮັກຕາ ຢູ່ເມືອງໂຂງ ແຂວງຈຳປາສັກ. ເຈົ້າເນາະ ຄອບຄົວຂ້າພະເຈົ້າເປັນຄອບຄົວໜຶ່ງທີ່ໄດ້ເຂົ້າຮ່ວມໂຄງການໃນການປູກເຂົ້າຂອງບໍລິສັດຊີໂນເນາະ ໂດຍໄດ້ເຮັດ 2+3 ຮ່ວມກັນ. ຂ້າພະເຈົ້າເປັນພື້ນທີ່ກັບແຮງງານ ແລ້ວທາງພາກບໍລິສັດເຮົາຕອບສະໜອງທາງດ້ານຝຸ່ນ, ດ້ານເຕັກນິກ ແລ້ວກະເປັນຕະຫຼາດໃຫ້ຄອບຄົວຂ້າພະເຈົ້າ. ແລ້ວທາງດ້ານເຕັກນິກນີ້ໄດ້ຖ່າຍທອດເອົາບົດຮຽນຈາກວິຊາການຂອງບໍລິສັດເພິ່ນເຂົ້າໄປສຸມໃສ່ການຈັດຕັ້ງປະຕິບັດຄອບຄົວຂ້າພະເຈົ້າ ຈະເຮັດໃຫ້ຄອບຄົວຂ້າພະເຈົ້າຜະລິດເຂົ້າໃນລະດູນາປີນີ້ ໃນສອບໜຶ່ງທີ່ເອົານຳເພິ່ນ 30 ໂລ ສາມາດຜະລິດໄດ້ 91 ສອບ. ສ່ວນການປູກພືດສະບຽງອາຫານເພື່ອບໍລິໂພກພາຍໃນ ແລະ ທົດແທນການນຳເຂົ້າ ກໍໄດ້ມີການຂະຫຍາຍຕົວເຖິງ 130,087 ເຮັກຕາ ໃນຕົ້ນປີ 2025 ເຊິ່ງເພີ່ມຂຶ້ນ 46.51 ສ່ວນຮ້ອຍ ເມື່ອທຽບໃສ່ປີຜ່ານມາ, ເປັນຕົ້ນການປູກໝາກໂມ, ຖົ່ວເຫຼືອງ, ພືດຜັກ, ສາລີ ແລະ ອື່ນໆ. ຄຽງຄູ່ກັບການສຸມໃສ່ສົ່ງເສີມການຜະລິດກະສິກຳເພື່ອທົດແທນການນຳເຂົ້າແລ້ວ, ພາກລັດຍັງໄດ້ສຸມໃສ່ສົ່ງເສີມການຜະລິດເພື່ອສົ່ງອອກ, ກໍຄືການປູກພືດເສດຖະກິດເປັນສິນຄ້າສົ່ງອອກ ເຊັ່ນ ມັນຕົ້ນ, ໝາກກ້ວຍ, ອ້ອຍ, ຊາ, ກາເຟ ແລະ ອື່ນໆ. ເລີ່ມແຕ່ເຮັດສວນກາເຟເນາະ ອາຊີບເຮົານີ້ກະໝັ້ນຄົງ ແລະ ເສດຖະກິດນີ້ກະນັບມື້ນັບດີຂຶ້ນ. ຄືປັດຈຸບັນນີ້ ລາຄາກາເຟມັນກະພຸ່ງຕົວສູງຂຶ້ນເດ້ ເຮັດລາຍຮັບຂອງເຮົາ ພວກເຮົານີ້ດີໄດ໋ ປັດຈຸບັນນີ້ ຖືວ່າດີແລ້ວ. ປັດຈຸບັນຄືມື້ນີ້ນີ້ກະກິໂລກາເຟກະ 20,000 ກີບຕໍ່ກິໂລໝາກແດງເດ້ ຖືວ່າສົມຄວນແລ້ວ. ນອກນັ້ນຍັງມີການລ້ຽງສັດ ແລະ ການປະມົງກໍໄດ້ສືບຕໍ່ຂະຫຍາຍຕົວ ເປັນຕົ້ນສາມາດລ້ຽງສັດປີກໄດ້ 51,973,000 ໂຕ, ງົວ 2,561,000 ໂຕ, ໝູ 4,540,000 ໂຕ. ໄດ້ພັດທະນາອຸດສາຫະກຳປຸງແຕ່ງ ແລະ ການຄ້າໃຫ້ທັນສະໄໝ, ກ້າວສູ່ເສດຖະກິດດິຈິຕອນ, ສີຂຽວ ແລະ ຍືນຍົງ. ໄດ້ສ້າງສະພາບເອື້ອອຳນວຍໃຫ້ແກ່ການດຳເນີນທຸລະກິດ ໂດຍການຫຼຸດຂັ້ນຕອນ ແລະ ໄລຍະເວລາໃນການຂໍຂຶ້ນທະບຽນວິສາຫະກິດຈາກ 10 ຂັ້ນຕອນ 174 ວັນ ເຫຼືອພຽງສາມຕອນ 3 ວັນ, ເຮັດໃຫ້ມີຈຳນວນວິສາຫະກິດປະເພດຕ່າງໆ 21,656 ຫົວໜ່ວຍ. ໃນນັ້ນ ການຄ້າຂາຍຍົກຂາຍຍ່ອຍ, ສ້ອມແປງລົດຍົນ, ລົດຈັກ ມີ 10,432 ຫົວໜ່ວຍ, ທີ່ພັກເຊົາ ແລະ ບໍລິການອາຫານ 2,130 ຫົວໜ່ວຍ, ການສົ່ງອອກ ແລະ ສ້າງສິນຄ້າ 193 ຫົວໜ່ວຍ, ອຸດສາຫະກຳປຸງແຕ່ງ 1,488 ຫົວໜ່ວຍ, ກະສິກຳປ່າໄມ້ ແລະ ການປະມົງ 939 ຫົວໜ່ວຍ. ມີຕະຫຼາດທັງໝົດ 867 ແຫ່ງ, ໃນນັ້ນເປັນຕະຫຼາດໃຫຍ່ 49 ແຫ່ງ, ຕະຫຼາດກາງ 146 ແຫ່ງ, ຕະຫຼາດນ້ອຍ 395 ແຫ່ງ ແລະ ຕະຫຼາດນັດ 277 ແຫ່ງ. ມູນຄ່າຈະລາຈອນສິນຄ້າພາຍໃນໄດ້ປະມານ 78,431 ຕື້ກີບ. ໃນຕົ້ນປີ 2025 ມູນຄ່າຜະລິດອຸດສາຫະກຳປຸງແຕ່ງ ແລະ ຫັດຖະກຳ ບັນລຸໄດ້ເຖິງ 491,306 ຕື້ກີບ, ເພີ່ມຂຶ້ນ 8.83 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ໃນນັ້ນ ການຜະລິດສະບຽງອາຫານກວມຫຼາຍກວ່າໝູ່ 24.23 ສ່ວນຮ້ອຍ, ເຄື່ອງດື່ມ 17.8 ສ່ວນຮ້ອຍ, ເຄື່ອງນຸ່ງຫົ່ມ 12.44 ສ່ວນຮ້ອຍ, ຜະລິດຕະພັນເຈ້ຍ 7.84 ສ່ວນຮ້ອຍ, ເຄື່ອງໃຊ້ໄຟຟ້າ ແລະ ອີເລັກໂທຣນິກ 5.74 ສ່ວນຮ້ອຍ, ຜະລິດຕະພັນແຮ່ທາດອື່ນໆທີ່ບໍ່ແມ່ນໂລຫະ 5.61 ສ່ວນຮ້ອຍ, ການຜະລິດຢາງ ແລະ ຜະລິດຕະພັນປລາສຕິກ 4.6 ສ່ວນຮ້ອຍ. ອັນພົ້ນເດັ່ນແມ່ນໄດ້ຊຸກຍູ້ສົ່ງເສີມຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ເຊິ່ງປັດຈຸບັນມີ 23 ຫົວໜ່ວຍ 54 ຜະລິດຕະພັນ. ນອກນັ້ນ ເພື່ອສ້າງເງື່ອນໄຂໃຫ້ປະຊາຊົນມີສຸຂະພາບດີ ແລະ ມີສະພາບແວດລ້ອມສົດໃສໃຫ້ແກ່ປະເທດຊາດ, ພາກລັດໄດ້ຖືສຳຄັນໃນການນຳພາພັດທະນາເສດຖະກິດ ຕ້ອງໄປພ້ອມກັບການປົກປັກຮັກສາທຳມະຊາດ, ສິ່ງແວດລ້ອມ, ນຳໃຊ້ມາດຕະການຢ່າງເຂັ້ມງວດ ໃຫ້ອົງການຈັດຕັ້ງພາກລັດ ແລະ ຫົວໜ່ວຍເສດຖະກິດທຸກປະເພດຮັກສາສິ່ງແວດລ້ອມ, ສົ່ງເສີມທ່າແຮງບົ່ມຊ້ອນທາງຊັບພະຍາກອນທຳມະຊາດ, ສ້າງພະລັງງານທີ່ເປັນມິດຕໍ່ສິ່ງແວດລ້ອມ, ເປັນຕົ້ນແມ່ນການສ້າງເຂື່ອນໄຟຟ້າພະລັງນ້ຳ, ໄຟຟ້າພະລັງລົມ ແລະ ອື່ນໆ. ມາຮອດຕົ້ນປີ 2025 ມີແຫຼ່ງພະລັງງານໄຟຟ້າທີ່ມີກຳລັງຕິດຕັ້ງ 1 ເມກາວັດຂຶ້ນໄປ ມີຈຳນວນ 109 ແຫ່ງ, ເຊິ່ງສາມາດຜະລິດພະລັງງານໄຟຟ້າໄດ້ 61,023.92 ກິໂລວັດໂມງຕໍ່ປີ. ສ່ວນດ້ານໂທລະຄົມມະນາຄົມ ແລະ ອິນເຕີເນັດ ທີ່ຖືວ່າເປັນເຄື່ອງມືໜຶ່ງໃນການຊຸກຍູ້ການພັດທະນາເສດຖະກິດສັງຄົມຂອງຊາດ, ພາກລັດໄດ້ສືບຕໍ່ນຳພາຊີ້ນຳການຂະຫຍາຍເຄືອຂ່າຍໂທລະສັບ ແລະ ອິນເຕີເນັດ, ເຮັດໃຫ້ມີຈຳນວນອັດຕາປະຊາຊົນນຳໃຊ້ໂທລະສັບເຖິງ 97 ເປີເຊັນ, ອັດຕາການຊົມໃຊ້ອິນເຕີເນັດ 58 ສ່ວນຮ້ອຍ, ສ້າງເງື່ອນໄຂເອື້ອອຳນວຍອັນໜຶ່ງໃຫ້ແກ່ການຕິດຕໍ່ສື່ສານ ແລະ ການເຮັດທຸລະກຳດ້ານການເງິນ, ເປັນຕົ້ນແມ່ນການຈ່າຍພາສີອາກອນເຂົ້າງົບປະມານຂອງລັດ ຜ່ານເຄືອຂ່າຍອິນເຕີເນັດຂອງລະບົບທະນາຄານ ມີຄວາມສະດວກວ່ອງໄວ ແລະ ມີປະສິດທິພາບ, ເຊິ່ງສະແດງອອກສາມາດປະຕິບັດການເກັບລາຍຮັບໄດ້ 33,565 ຕື້ກີບໃນຕົ້ນປີ 2025 ເພີ່ມຂຶ້ນເຖິງ 29 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ ແລະ ສຸມໃສ່ນຳໃຊ້ລາຍຮັບດັ່ງກ່າວເຂົ້າງົບປະມານ ເພື່ອເບີກຈ່າຍເງິນເດືອນ, ເງິນອຸດໜູນ, ຄ່າຄອງຊີບໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ພະນັກງານເສຍອົງຄະ, ເງິນອຸດໜູນຄູອາສາສະໝັກ ແລະ ອື່ນໆ. ໃນດ້ານວັດທະນະທຳສັງຄົມກໍໄດ້ຮັບການກໍ່ສ້າງ, ປັບປຸງ ແລະ ພັດທະນາ ທັງສະຖານການສຶກສາ, ອຸປະກອນການສຶກສາ, ຫຼັກສູດການຮຽນການສຶກສາ ແລະ ຄູອາຈານ, ເຮັດໃຫ້ສະພາບຄວາມຮູ້ໜັງສືເຖິງ 90 ສ່ວນຮ້ອຍ ໃນເວລາປົດປ່ອຍໃໝ່ໝົດໄປ. ປະຊາຊົນທຸກຄົນເຂົ້າເຖິງລະບົບການສຶກສາຮ່ຳຮຽນຢ່າງກວ້າງຂວາງ ທັງພາກລັດ ແລະ ເອກະຊົນ. ມີການສອບເສັງນັກຮຽນເກັ່ງໃນຊັ້ນຕ່າງໆ ຕັ້ງແຕ່ລະດັບທ້ອງຖິ່ນຈົນຮອດລະດັບປະເທດ. ເຊິ່ງມາຮອດປີ 2024 ທົ່ວປະເທດມີໂຮງຮຽນການສຶກສາກ່ອນໄວຮຽນ 3,424 ແຫ່ງ, ມີ 10,441 ຫ້ອງ, ມີຄູ 13,189 ຄົນ, ມີນັກຮຽນ 241,740 ຄົນ, ມີໂຮງຮຽນປະຖົມ 8,674 ແຫ່ງ, ມີ 30,222 ຫ້ອງຮຽນ, ມີນັກຮຽນ 740,084 ຄົນ, ມີຄູ 31,199 ຄົນ, ມີອັດຕາເຂົ້າຮຽນປະຖົມ 98 ສ່ວນຮ້ອຍ, ອັດຕາຮຽນຈົບຊັ້ນປະຖົມ 90 ສ່ວນຮ້ອຍ, ມັດທະຍົມສົມບູນ 842 ແຫ່ງ, ມັດທະຍົມຕົ້ນ 978 ແຫ່ງ, ມັດທະຍົມປາຍ 32 ແຫ່ງ, ມີຫ້ອງຮຽນທັງໝົດ 17,256 ຫ້ອງ, ມີນັກຮຽນທັງໝົດ 535,324 ຄົນ, ມີຄູຊັ້ນມັດທະຍົມທັງໝົດ 33,352 ຄົນ. ນອກນັ້ນຍັງມີສະຖາບັນການສຶກສາຊັ້ນສູງ 45 ແຫ່ງ, ວິທະຍາໄລຄູ 12 ແຫ່ງ, ມະຫາວິທະຍາໄລຫ້າແຫ່ງ. ເມື່ອທຽບໃສ່ໄລຍະປົດປ່ອຍໃໝ່ແລ້ວ, ເຫັນວ່າວຽກງານສຶກສາມີການຂະຫຍາຍຕົວຫຼາຍດ້ານ, ແຕ່ກໍຍັງມີສິ່ງທ້າທາຍຫຼາຍຢ່າງ ເປັນຕົ້ນ ມີບາງບ່ອນຍັງຂາດແຄນຄູ, ນັກຮຽນປະລະການຮຽນ ແລະ ບໍ່ຢາກຮຽນຕໍ່ວິຊາຊີບ. ດັ່ງນັ້ນ, ມາຮອດຕົ້ນປີ 2025 ເພື່ອແກ້ໄຂບັນຫາດັ່ງກ່າວ, ລັດຖະບານຈຶ່ງໄດ້ອອກນິຕິກຳກ່ຽວກັບການໂຮມໂຮງຮຽນສາມັນສຶກສາ, ຫັນເອົາຄູສັນຍາຈ້າງເຂົ້າເປັນຄູລັດຖະກອນ ແລະ ການທົດແທນຄູທີ່ສູນເສຍໄປ ດ້ວຍຮູບການຕ່າງໆ, ເພີ່ມເບ້ຍລ້ຽງນັກຮຽນ, ນັກສຶກສາທຸກທ່ານ ພາຍໃນຂອບເຂດທົ່ວປະເທດ. ວຽກງານກິລາໄດ້ຮັບຄວາມເອົາໃຈໃສ່ຊຸກຍູ້ສົ່ງເສີມທັງກິລາພື້ນເມືອງ, ກິລາສາກົນ ເພື່ອເຮັດໃຫ້ກິລາກາຍເປັນເວທີແຫ່ງການອອກກຳລັງກາຍ, ມິດຕະພາບ ແລະ ຄວາມສາມັກຄີ. ໄດ້ຈັດງານກິລາທັງລະດັບທ້ອງຖິ່ນ, ລະດັບຊາດ ແລະ ລະດັບສາກົນ. ອັນພົດເດັ່ນແມ່ນບັນດາແຂວງ, ນະຄອນຫຼວງ ໄດ້ໝູນວຽນກັນເປັນເຈົ້າພາບຈັດງານກິລາແຫ່ງຊາດ ແລະ ການເປັນເຈົ້າພາບກິລາຊີເກມຄັ້ງທີ 25 ຂອງ ສປປ ລາວ. ພ້ອມນັ້ນຍັງໄດ້ເປັນເຈົ້າພາບຈັດການແຂ່ງຂັນກິລາປະເພດຕ່າງໆ ໃນລະດັບພາກພື້ນ ແລະ ສາກົນ, ກໍຄືສົ່ງນັກກິລາເຂົ້າຮ່ວມແຂ່ງຂັນໃນຫຼາຍລະດັບຢູ່ຕ່າງປະເທດ, ສາມາດຍາດໄດ້ໄຊຊະນະ, ສ້າງຊື່ສຽງ ແລະ ນຳເອົາຄວາມພາກພູມໃຈມາໃຫ້ແກ່ປະຊາຊົນລາວທົ່ວປະເທດ. ພັກລັດໄດ້ຖືສຳຄັນໃນວຽກງານສາທາລະນະສຸກ ເພື່ອເຮັດໃຫ້ປະຊາຊົນລາວບັນດາເຜົ່າມີສຸຂະພາບດີ ແລະ ມີອາຍຸຍືນ, ໂດຍການຂະຫຍາຍຕາໜ່າງສາທາລະນະສຸກຈາກສູນກາງລົງຮອດທ້ອງຖິ່ນເຂດຊົນນະບົດຢ່າງກວ້າງຂວາງ, ໂດຍມີການປັບປຸງກໍ່ສ້າງໂຮງໝໍສູນກາງ, ໂຮງໝໍແຂວງ, ໂຮງໝໍເມືອງ, ສຸກສາລາ, ຫ້ອງກວດພະຍາດ, ນະໂຍບາຍເກີດລູກ ແລະ ປິ່ນປົວເດັກນ້ອຍອາຍຸຕ່ຳກວ່າ 5 ປີ ແບບບໍ່ເສຍຄ່າ, ກໍຄືການບໍລິການກວດປິ່ນປົວສຸຂະພາບປະຊາຊົນໄດ້ຮັບການປັບປຸງດີຂຶ້ນ, ເຮັດໃຫ້ປະຊາຊົນສາມາດເຂົ້າເຖິງການບໍລິການດ້ານສາທາລະນະສຸກຂັ້ນພື້ນຖານນັບມື້ເພີ່ມຂຶ້ນ. ອັດຕາການສັກຢາ ແລະ ຢອດຢາກັນພະຍາດຂອງແມ່ຍິງ ແລະ ເດັກນ້ອຍ ນັບມື້ນັບທົ່ວເຖິງ, ມີສະຖານທີ່ບໍລິຫານສາທາລະນະສຸກ 1,242 ແຫ່ງ, ໂຮງໝໍຂັ້ນສູນກາງ ແລະ ແຂວງ 24 ແຫ່ງ, ໂຮງໝໍຊຸມຊົນ 135 ແຫ່ງ, ໂຮງໝໍນ້ອຍ 1,083 ແຫ່ງ, ມີຕຽງນອນຮອງຮັບຄົນເຈັບ 10,392 ໜ່ວຍ. ອັດຕາການຕາຍເດັກອາຍຸຕ່ຳກວ່າ 1 ປີ ແມ່ນ 9.10 ຕໍ່ 1,000 ຄົນ. ອັດຕາການຕາຍຂອງເດັກອາຍຸຕ່ຳກວ່າ 5 ປີ ແມ່ນ 10.50 ຕໍ່ 1,000 ຄົນ. ອັດຕາການຕາຍຂອງແມ່ໃນເວລາເກີດລູກ 43 ຄົນຕໍ່ເດັກເກີດໃໝ່ 100,000 ຄົນ. ອາຍຸຍືນສະເລ່ຍ 68 ປີ, ຜູ້ຊາຍສະເລ່ຍ 66 ປີ, ຜູ້ຍິງ 70 ປີ. ນອກນັ້ນຍັງໄດ້ເອົາໃຈໃສ່ໃນວຽກງານໂຄສະນາສຸຂະສຶກສາຕ່າງໆ ເປັນຕົ້ນການນຳໃຊ້ວິດຖ່າຍ. ມາຮອດຕົ້ນປີ 2025 ເຮັດໃຫ້ມີອັດຕາຊົມໃຊ້ວິດຖ່າຍຄອບຄົວປະຕິບັດໄດ້ 96.8 ສ່ວນຮ້ອຍ, ໃນຂະນະທີ່ອັດຕາປົກຄຸມການປະກັນສຸຂະພາບແມ່ນມີເຖິງ 94.5 ສ່ວນຮ້ອຍຂອງພົນລະເມືອງທັງໝົດ. ວຽກງານແຮງງານ ແລະ ສະຫວັດດີການສັງຄົມ ມາຮອດຕົ້ນປີ 2025 ສາມາດພັດທະນາສີມືແຮງງານ ໃຫ້ແຮງງານທີ່ຈະເຂົ້າສູ່ຕຳແໜ່ງງານໃໝ່ໄດ້ທັງໝົດ 93,793 ຄົນ, ຍິງ 47,141 ຄົນ. ໃນນັ້ນ, ຂະແໜງກະສິກຳກວມເອົາ 17,849 ຄົນ, ຍິງ 7,634 ຄົນ. ອຸດສາຫະກຳກວມເອົາ 27,488 ຄົນ, ຍິງ 7,634 ຄົນ ແລະ ຂະແໜງບໍລິການກວມຫຼາຍເຖິງ 52,456 ຄົນ, ຍິງ 31,795 ຄົນ. ພ້ອມດຽວກັນນັ້ນ, ຍັງໄດ້ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໄດ້ 83,765 ຄົນ, ຍິງ 44,772 ຄົນ. ຂຶ້ນທະບຽນແຮງງານລາວທີ່ຕ້ອງການມີວຽກເຮັດງານທຳທັງພາຍໃນ ແລະ ຕ່າງປະເທດ 81,936 ຄົນ, ຍິງ 48,441 ຄົນ. ໄດ້ອະນຸມັດນຳເຂົ້າແຮງງານຕ່າງປະເທດ 7,386 ຄົນ, ຍິງ 1,824 ຄົນ. ເພື່ອໃຫ້ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມ, ກໍໄດ້ມີການປັບປຸງຄ່າແຮງງານຕ່ຳສຸດຂອງຜູ້ອອກແຮງງານໃນແຕ່ລະໄລຍະ, ໄປຄຽງຄູ່ກັບຂະຫຍາຍລະບົບປະກັນສັງຄົມໃຫ້ໄດ້ເຖິງທົ່ວປະເທດ, ທັງພາກລັດ, ພາກວິສາຫະກິດ, ພາກຊຸມຊົນ ແລະ ຜູ້ທຸກຍາກ. ວຽກງານຖະແຫຼງຂ່າວສື່ມວນຊົນ ກໍໄດ້ຮັບການກໍ່ສ້າງ, ປັບປຸງ ແລະ ພັດທະນາເປັນແຕ່ລະໄລຍະ ຕາມການຂະຫຍາຍຕົວດ້ານເຕັກໂນໂລຢີການສື່ສານ, ທັງສື່ສິ່ງພິມ, ສື່ເອເລັກໂທຣນິກ ແລະ ສື່ອອນລາຍ. ປັດຈຸບັນໜັງສືພິມມີ 127 ສະບັບ, ວາລະສານມີ 100 ສະບັບ, ມີສະຖານີໂທລະພາບ 37 ສະຖານີ, ສະຖານີວິທະຍຸກະຈາຍສຽງ 63 ສະຖານີ, ມີຕາໜ່າງລະບົບໂທລະໂຄ່ງຂະຫຍາຍຮອດບ້ານ ທັງຢູ່ໃນຕົວເມືອງ ແລະ ເຂດຫ່າງໄກສອກຫຼີກໄດ້ເຖິງ 5,840 ບ້ານໃນທົ່ວປະເທດ. ຍ້ອນວັດທະນະທຳເປັນພື້ນຖານແຫ່ງຄວາມຍືນຍົງຄົງຕົວຂອງຊາດ, ເປັນກຳລັງດັນໃຫ້ສັງຄົມຂະຫຍາຍຕົວ ແລະ ເປັນຈຸດໝາຍຂອງການພັດທະນາສັງຄົມ. ມໍລະດົກວັດທະນະທຳອັນດີງາມຂອງຊາດຂອງບັນດາເຜົ່າ ໄດ້ຮັບການປົກປັກຮັກສາ, ສືບທອດ ແລະ ເສີມຂະຫຍາຍ, ມີມໍລະດົກໂລກ ຄື ເມືອງຫຼວງພະບາງ, ວັດພູຈຳປາສັກ, ໄຫຫີນ, ຊຽງຂວາງ ແລະ ສວນອຸທິຍານແຫ່ງຊາດຫີນໜາມໜໍ່. ມໍລະດົກດ້ານວັດທະນະທຳນາມະທຳຂອງມວນມະນຸດໂລກ ຄື ສຽງແຄນເຊື້ອຊາດລາວ, ລາຍນາກ, ຟ້ອນລຳວົງລາວ, ສ້າງຄອບຄົວ ແລະ ບ້ານວັດທະນະທຳ ໄດ້ກາຍເປັນຂະບວນກວ້າງຂວາງໃນທົ່ວປະເທດ. ຮອດທ້າຍປີ 2024 ມີຄອບຄົວວັດທະນະທຳທັງໝົດ 182,830 ຄອບຄົວ, ເທົ່າກັບ 78.89% ຂອງຄອບຄົວທົ່ວປະເທດ 1,372,440 ຄອບຄົວ. ມີບ້ານວັດທະນະທຳທັງໝົດ 7,224 ບ້ານ, ເທົ່າກັບ 85.95% ຂອງບ້ານທົ່ວປະເທດ 8,404 ບ້ານ. ມີຫໍພິພິທະພັນ 30 ແຫ່ງ, ຫໍສະໝຸດ 12 ແຫ່ງ, ຫົວໜ່ວຍຜະລິດຮູບເງົາ 29 ແຫ່ງ, ໜ່ວຍສິລະປະວັນນະຄະດີ ຫົກແຫ່ງ. ສຳລັບວຽກງານທ່ອງທ່ຽວໄດ້ຂະຫຍາຍຕົວຢ່າງຕັ້ງໜ້າ, ຖ້າທຽບໃສ່ປີ 1990 ທີ່ມີນັກທ່ອງທ່ຽວເຂົ້າມາລາວພຽງ 14,400 ເທື່ອຄົນ. ເຖິງວ່າບາງໄລຍະອາດມີນັກທ່ອງທ່ຽວຫຼຸດລົງ ຍ້ອນການແຜ່ລະບາດຂອງພະຍາດໂຄວິດ-19 ແລະ ອື່ນໆ, ຍ້ອນເຫັນຄວາມສຳຄັນໃນວຽກງານທ່ອງທ່ຽວທີ່ສາມາດສ້າງລາຍຮັບເຂົ້າປະເທດ, ຄຽງຄູ່ກັບການປົກປັກຮັກສາ, ເສີມຂະຫຍາຍ ແລະ ເຜີຍແຜ່ຄວາມອຸດົມສົມບູນຮັ່ງມີທາງດ້ານວັດທະນະທຳ, ປະຫວັດສາດ, ທຳມະຊາດ ແລະ ກະສິກຳ. ພາກລັດກໍໄດ້ນຳພາສົ່ງເສີມ ແລະ ພັດທະນາພື້ນຖານໂຄງລ່າງຕ່າງໆ ເພື່ອຮອງຮັບໃຫ້ແກ່ການທ່ອງທ່ຽວ. ປັດຈຸບັນມີແຫຼ່ງທ່ອງທ່ຽວທີ່ຂຶ້ນທະບຽນທັງໝົດ 2,410 ແຫ່ງ, ໃນນັ້ນແຫຼ່ງທ່ອງທ່ຽວທາງທຳມະຊາດ 1,440 ແຫ່ງ, ແຫຼ່ງທ່ອງທ່ຽວວັດທະນະທຳ 628 ແຫ່ງ, ແຫຼ່ງທ່ອງທ່ຽວປະຫວັດສາດ 336 ແຫ່ງ ແລະ ກະສິກຳ ຫົກແຫ່ງ. ໃນໄລຍະແຕ່ປີ 2022 ເຖິງຕົ້ນປີ 2025 ສາມາດຕ້ອນຮັບນັກທ່ອງທ່ຽວຕ່າງປະເທດໄດ້ 11,190,548 ເທື່ອຄົນ, ສາມາດສ້າງລາຍຮັບເຂົ້າປະເທດເຖິງ 2,643 ລ້ານໂດລາສະຫະລັດ. ສຳລັບ 3 ເດືອນຕົ້ນປີ 2025 ສາມາດຕ້ອນຮັບທ່ອງທ່ຽວຕ່າງປະເທດໄດ້ 1,248,772 ເທື່ອຄົນ. ດ້ານວຽກງານການຕ່າງປະເທດ ໄດ້ສືບຕໍ່ຍຶດໝັ້ນແນວທາງການຕ່າງປະເທດ ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາ ແລະ ຖືການທູດປ້ອງກັນເຫດເປັນທິດສຳຄັນ. ສືບຕໍ່ຂະຫຍາຍການພົວພັນຮ່ວມມືຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ, ຫຼາຍລະດັບ ບົນພື້ນຖານການເຄົາລົບເອກະລາດ, ອະທິປະໄຕເຊິ່ງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດ. ປັດຈຸບັນ ສປປ ລາວເຮົາມີສາຍພົວພັນການທູດກັບ 151 ປະເທດ. ການພົວພັນຮ່ວມມືກັບຕ່າງປະເທດໄດ້ເພີ່ມຂຶ້ນ. ໃນນັ້ນມີການຮ່ວມມືໃນຂອບສອງຝ່າຍ, ການຮ່ວມມືໃນຂອບຫຼາຍຝ່າຍ, ການຮ່ວມມືໃນຂອບອາຊຽນ, ການຮ່ວມມືໃນຂົງເຂດລຸ່ມແມ່ນ້ຳຂອງ ແລະ ອື່ນໆ. ໄດ້ເຂົ້າຮ່ວມຫຼາຍອົງການຈັດຕັ້ງສາກົນ ແລະ ພາກພື້ນ ເຊັ່ນ ອົງການສະຫະປະຊາຊາດ, ສະມາຄົມບັນດາປະເທດອາຊີຕາເວັນອອກສຽງໃຕ້ ອາຊຽນ, ອົງການການຄ້າໂລກ ແລະ ອື່ນໆ. ໄດ້ປະສົບຜົນສຳເລັດໃນການເປັນເຈົ້າພາບຈັດກອງປະຊຸມລະດັບພາກພື້ນ ແລະ ສາກົນ ເຊັ່ນ ກອງປະຊຸມສຸດຍອດອາຊີຕາເວັນອອກສຽງໃຕ້ ອາຊຽນ ຄັ້ງທີ 10, ຄັ້ງທີ 28, ຄັ້ງທີ 29, ຄັ້ງທີ 44 ແລະ ຄັ້ງທີ 45. ກອງປະຊຸມບັນດາປະເທດໃຊ້ພາສາຝຣັ່ງ, ເວທີລັດຖະສະພາອາຊີປາຊີຟິກ, ກອງປະຊຸມສຸດຍອດອາຊີເອີຣົບ ອາເຊັມ 9 ແລະ ອື່ນໆ. ເຊິ່ງທັງໝົດນັ້ນເປັນການເຊີດຊູບົດບາດອິດທິພົນຂອງປະເທດເຮົາຂຶ້ນໃນເວທີພາກພື້ນ ແລະ ສາກົນ, ສ້າງຄວາມເຊື່ອໝັ້ນຂອງຕ່າງປະເທດຕໍ່ປະເທດເຮົາ, ກໍຄືການນຳພາຂອງພັກລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະພາແຫ່ງຊາດ ໃນຖານະທີ່ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ, ກໍໄດ້ປະກອບສ່ວນສຳຄັນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍໄດ້ເຮັດໜ້າທີ່ສຳຄັນໃນການພິຈາລະນາ ແລະ ຮັບຮອງເອົາລັດຖະທຳມະນູນ, ກົດໝາຍ, ວິໄສທັດ, ແຜນຍຸດທະສາດ, ແຜນພັດທະນາເສດຖະກິດສັງຄົມ ແລະ ອື່ນໆ ຕາມພາລະບົດບາດຂອງຕົນ. ສານປະຊາຊົນ ແມ່ນອົງການຕຸລາການທີ່ມີສິດອຳນາດພິຈາລະນາ, ຕັດສິນ ແລະ ພິພາກສາຄະດີ, ໂດຍແມ່ນອົງການໄອຍະການປະຊາຊົນສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນຍຸຕິທຳ. ໄດ້ປະກອບສ່ວນສຳຄັນເຮັດໃຫ້ສັງຄົມມີຄວາມສະຫງົບ, ເປັນເງື່ອນໄຂອຳນວຍໃນການເຮັດໃຫ້ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ. ແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ ສະຫະພັນກຳມະບານລາວ, ສະຫະພັນແມ່ຍິງລາວ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ບັນດາອົງການຈັດຕັ້ງສັງຄົມ ໄດ້ປະຕິບັດພາລະບົດບາດທີ່ສຳຄັນໃນການສຶກສາອົບຮົມ, ເຕົ້າໂຮມຄວາມສາມັກຄີ ແລະ ປຸກລະດົມປະຊາຊົນລາວບັນດາເຜົ່າເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ຍົກລະດັບຄວາມຕື່ນຕົວທາງດ້ານການເມືອງ ໃຫ້ປະຊາຊົນລາວບັນດາເຜົ່າ ໃນການຜັນຂະຫຍາຍແນວທາງນະໂຍບາຍຂອງພັກລັດ ກ່ຽວກັບການສ້າງຄວາມສາມັກຄີປອງດອງ ແລະ ຄວາມເປັນປຶກແຜ່ນແໜ້ນໜາຂອງທຸກຊົນເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວຢູ່ໃນປະເທດ. ພ້ອມນັ້ນກໍໄດ້ສືບຕໍ່ສົ່ງເສີມໃຫ້ພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດທຳມາຫາກິນຢູ່ຕ່າງປະເທດ ມີສ່ວນຮ່ວມຢ່າງຕັ້ງໜ້າໃນພາລະກິດສ້າງສາພັດທະນາປະເທດຊາດ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງທັງຫຼາຍ, ກ່ອນໜ້ານີ້ 50 ປີ ຄືວັນທີ 2 ທັນວາ 1975 ເຊິ່ງເປັນວັນທີ່ມີຄວາມໝາຍສຳຄັນໃນປະຫວັດສາດຂອງຊາດລາວເຮົາ, ເປັນວັນໄຊຊະນະທີ່ຍິ່ງໃຫຍ່ ທີ່ປະຊາຊົນລາວບັນດາເຜົ່າໄດ້ຫຼຸດພົ້ນອອກຈາກແອກປົກຄອງຂອງພວກລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ຈາກການຕົກເປັນເມືອງສ່ວຍສັກດິນາຕ່າງດ້າວມາຫຼາຍຮ້ອຍປີ ແລະ ໄດ້ກາຍເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ພ້ອມນັ້ນກໍເປັນວັນທີ່ພັກເຮົາໄດ້ນຳພາປວງຊົນລາວທັງຊາດ ເຮັດສຳເລັດການປະຕິວັດປົດປ່ອຍຊາດ, ລົບລ້າງລະບອບລາຊາທິປະໄຕ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງເປັນທາງການ, ເຊິ່ງເປັນລັດຂອງປະຊາຊົນ, ມາຈາກປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳ ນ້ຳບໍ່ຂຸ່ນ ແຕ່ຈັບປາໄດ້ທັງໝົດ, ໂດຍມີປະທານໄກສອນ ພົມວິຫານ ຜູ້ນຳທີ່ປີຊາສາມາດ, ສະຫຼາດສ່ອງໃສ ແລະ ແສນເຄົາລົບຮັກຂອງທົ່ວປວງຊົນລາວທັງຊາດ ເປັນຜູ້ນຳໜ້າ, ຮ່ວມກັບບັນດາທ່ານຜູ້ນຳລາວເຮົາຮຸ່ນກໍ່ຕັ້ງ ເປັນຜູ້ນຳພາ ແລະ ບັນຊາໂດຍກົງ. ພາຍຫຼັງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ, ພັກລັດໄດ້ສືບຕໍ່ນຳພາປະເທດຊາດປະຕິບັດພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ, ໂດຍໄດ້ສຸມທຸກກຳລັງແຮງສັງລວມເຂົ້າໃນການຮຳບາດແຜສົງຄາມ, ຟື້ນຟູ ແລະ ປົວແປງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ ໄປຄຽງຄູ່ກັບການປົກປັກຮັກສາໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ. ເຖິງວ່າປະເທດຊາດທີ່ແສນຮັກຂອງພວກເຮົາໄດ້ປະເຊີນໜ້າກັບບັນຫາສິ່ງທ້າທາຍທົດສອບຫຼາຍປະການ, ເປັນຕົ້ນ ພື້ນຖານເສດຖະກິດ, ວັດທະນະທຳສັງຄົມຍັງອ່ອນນ້ອຍ, ບວກໃສ່ສິ່ງເສດເຫຼືອຂອງສົງຄາມທີ່ຍັງເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງປະຊາຊົນ ແລະ ການພັດທະນາປະເທດຊາດກໍຕາມ, ແຕ່ຍ້ອນມີແນວທາງອັນຖືກຕ້ອງ, ສະຫຼາດສ່ອງໃສ, ເປັນທຳ, ມີຫຼັກການ ແລະ ມີພື້ນຖານວິທະຍາສາດຂອງພັກປະຊາຊົນປະຕິວັດລາວ ທີ່ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນລາວທັງຊາດ ໄດ້ເປັນເຈົ້າການຍົກສູງຄວາມຮັບຜິດຊອບການເມືອງ, ປະຕິບັດພັນທະໜ້າທີ່ຂອງພົນລະເມືອງ, ໄດ້ສາມາດຜ່ານຜ່າຂໍ້ຫຍຸ້ງຍາກ, ສິ່ງທົດສອບທ້າທາຍຕ່າງໆ, ເຮັດໃຫ້ປະເທດຊາດທີ່ແສນຮັກຂອງຄົນລາວ, ຂອງຊາດລາວ ສາມາດຮັກສາອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນໄວ້ໄດ້ຢ່າງໝັ້ນຄົງ. ວົງຄະນະຍາດແຫ່ງຊາດມີຄວາມສາມັກຄີເປັນປຶກແຜ່ນ, ພື້ນຖານການດຳລົງຊີວິດດ້ານວັດຖຸ ແລະ ຈິດໃຈຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກລະດັບດີຂຶ້ນເປັນກ້າວໆມາ. ໃນເວລາຕໍ່ມາ, ໂດຍສືບຕໍ່ປະຕິບັດສອງໜ້າທີ່ຍຸດທະສາດ ຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັກລັດໄດ້ກຳນົດແນວທາງນະໂຍບາຍຫຼາຍດ້ານທີ່ຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງ, ກໍຄືທ່າແຮງບົ່ມຊ້ອນຂອງປະເທດເຮົາເປັນແຕ່ລະໄລຍະ. ເປັນຕົ້ນ ໄດ້ຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຂົ້າສູ່ພຶດຕິກຳຢ່າງຕັ້ງໜ້າ, ໄດ້ສ້າງບັນດາປະຖົມປັດໄຈເພື່ອກ້າວຂຶ້ນສູ່ສັງຄົມນິຍົມ, ໄດ້ສຸມໃສ່ບຸກທະລຸທັງສີ່ດ້ານເພື່ອພັດທະນາປະເທດຊາດໃນເງື່ອນໄຂໃໝ່ຢ່າງແຂງແຮງ, ໄດ້ປະຕິບັດນະໂຍບາຍສາມສ້າງ ແລະ ປັດຈຸບັນນີ້ໄດ້ຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ອື່ນໆ. ທັງໝົດນັ້ນໄດ້ເປັນປັດໄຈ ພື້ນຖານເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ເສດຖະກິດສັງຄົມມີການພັດທະນາຂະຫຍາຍຕົວຢ່າງຕໍ່ເນື່ອງ, ຕິດພັນກັບການປົກປັກຮັກສາສິ່ງແວດລ້ອມ. ວັດທະນະທຳ ປະເພນີຮີດຄອງອັນດີງາມຂອງຊາດ ໄດ້ຮັບການປົກປັກຮັກສາ, ສືບທອດ ແລະ ເສີມຂະຫຍາຍຢ່າງຕັ້ງໜ້າ. ຊື່ສຽງ, ບົດບາດ, ອິດທິພົນຂອງ ສປປ ລາວ ໄດ້ພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໃນໂອກາດປີນີ້ເປັນປີທີ່ມີຄວາມໝາຍ ແລະ ຄວາມສຳຄັນຍິ່ງຂອງພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປະຊາຊົນລາວທັງຊາດ ໄດ້ພ້ອມກັນສະເຫຼີມສະຫຼອງສາມວັນປະຫວັດສາດສຳຄັນຂອງພັກຂອງຊາດ ເປັນຕົ້ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງທົ່ວປະຊາຊົນລາວທັງຊາດ ຄົບຮອບ 105 ປີ. ຂ້າພະເຈົ້າຂໍຮຽກຮ້ອງມາຍັງສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນຮູ້, ປັນຍາຊົນ, ຜູ້ປະກອບການ ແລະ ປະຊາຊົນລາວທຸກທົ່ວໜ້າ ຈົ່ງພ້ອມກັນສະເຫຼີມສະຫຼອງວັນສຳຄັນດັ່ງກ່າວຢ່າງເປັນຂະບວນຟົດຟື້ນ, ມີຄວາມເບີກບານມ່ວນຊື່ນ ດ້ວຍການຫັນເປັນບັນນະຈິດປະຕິວັດບຸກ, ຍູ້ແຮງຂະບວນການດ້ານຕ່າງໆ ເພື່ອຄຳນັບຮັບຕ້ອນ ແລະ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ດ້ວຍບາດກ້າວອັນໜັກແໜ້ນ, ພ້ອມກັນສືບຕໍ່ປະກອບສ່ວນຢ່າງຕັ້ງໜ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ເພື່ອບັນລຸຈຸດໝາຍປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ຍຸຕິທຳ, ສີວິໄລ ໃຫ້ປາກົດຜົນເປັນຈິງ. ບັນດາຜົນງານ ແລະ ໄຊຊະນະທີ່ຍາດມາໄດ້ຕະຫຼອດໄລຍະ 50 ປີຜ່ານມານັ້ນ ຍ້ອນພັກລັດເຮົາມີແນວທາງນະໂຍບາຍອັນຖືກຕ້ອງ, ສອດຄ່ອງກັບອຸດົມການ ແລະ ຍຸກສະໄໝ, ບວກໃສ່ກຳລັງແຮງມະຫາສາມັກຄີທົ່ວພັກ, ທົ່ວລັດ, ທົ່ວກອງທັບ, ທົ່ວກຳລັງປະກອບອາວຸດ ແລະ ທົ່ວປະຊາຊົນລາວທັງຊາດ, ກໍຄືຍ້ອນການເສຍສະຫຼະອັນໃຫຍ່ຫຼວງຂອງຖັນແຖວສະມາຊິກພັກ, ພະນັກງານທຸກທ່ານ ໃນການນຳພາປວງຊົນລາວຜ່ານຜ່າຄວາມຫຍຸ້ງຍາກ, ທຸລະກັນດານ ແລະ ສິ່ງທົດສອບທ້າທາຍນານາປະການ, ຈຶ່ງສາມາດຍາດໄດ້ຜົນງານ ແລະ ໄຊຊະນະອັນຍິ່ງໃຫຍ່ຫຼາຍປະການ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ເພື່ອສືບຕໍ່ຮັກສາໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ກໍຄືສືບຕໍ່ຮັກສາມູນເຊື້ອອັນດີງາມຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນວັດທະນາຕາມທິດສັງຄົມນິຍົມ. ເຖິງແມ່ນວ່າຈະພົບອຸປະສັກ, ຄວາມຫຍຸ້ງຍາກ ແລະ ສິ່ງທ້າທາຍນານາປະການກໍຕາມ, ພວກເຮົາຕ້ອງພ້ອມກັນສືບຕໍ່ຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີການຄຸ້ມຄອງຂອງລັດໃຫ້ມີຄວາມເຂັ້ມແຂງ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນພາຍໃນຊາດ, ເຊີດຊູຈິດໃຈຮັກຊາດ, ຄວາມເປັນເອກະລາດ, ເປັນເຈົ້າຕົນເອງ, ຮັບປະກັນໃຫ້ການເມືອງມີສະຖຽນລະພາບຢ່າງໜັກແໜ້ນ, ໄປຄຽງຄູ່ກັບການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ ໃຫ້ເຂົ້າສູ່ລວງເລິກ, ພ້ອມທັງສ້າງການຫັນປ່ຽນໃນການພັດທະນາເສດຖະກິດສັງຄົມໃຫ້ໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຕັ້ງໜ້າປະຕິບັດສອງວາລະແຫ່ງຊາດໃນການແກ້ໄຂບັນຫາເສດຖະກິດ, ການເງິນ ແລະ ບັນຫາຢາເສບຕິດ. ທັງໝົດນັ້ນເພື່ອເປົ້າໝາຍຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ສູງຂຶ້ນ, ປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ, ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວ.